ສະບາຍດີພີ່ນ້ອງ, ມາເຈີກັນອີກແລ້ວກັບສຽງທີ່ຄຸ້ນເຄີຍຕາມເຄີຍເນາະ. ມື້ນີ້ຈະມາອ່ານພະຄຳຂອງພະເຈົ້າຢູ່ໃນພະນິມິດບົດທີ 21 ຂໍ້ 1 ຫາຂໍ້ທີ 8 ແລະ ບົດທີ 22 ຂໍ້ທີ 12 ຫາຂໍ້ທີ 21. ຢາກຈະໃຫ້ພີ່ນ້ອງທີ່ຈະຈິນຕະນາການວ່າ ທຸກສິ່ງທຸກຢ່າງຢູ່ໃນໂລກນີ້ມັນເປັນສິ່ງທີ່ໃໝ່ໝົດ, ໄດ້ຖືກສ້າງຂຶ້ນມາໃໝ່. ເອົາຍົກຕົວຢ່າງ ຖ້າພີ່ນ້ອງໄດ້ຮັບສິ່ງທີ່ພີ່ນ້ອງບໍ່ເຄີຍຮັບໃນຊີວິດ, ພີ່ນ້ອງຈະຮູ້ສຶກແນວໃດ? ຈະຮູ້ສຶກຕື່ນເຕັ້ນ ຫຼື ດີໃຈ ຫຼື ເສຍໃຈ ຫຼື ໂສກເສົ້າ? ສະນັ້ນ ໃຫ້ເຮົາມາຟັງພະຄຳຂອງພະເຈົ້າໄປນຳກັນ. ແລ້ວຂ້າພະເຈົ້າກໍໄດ້ເຫັນຟ້າ ເຫັນສະຫວັນໃໝ່ ແລະ ແຜ່ນດິນໂລກໃໝ່, ເພາະວ່າສະຫວັນເດີມ ແລະ ແຜ່ນດິນໂລກເດີມນັ້ນກໍໄດ້ລ່ວງໄປແລ້ວ ແລະ ທະເລກໍບໍ່ມີເໝືອນກັນ. ຂ້າພະເຈົ້າກໍໄດ້ເຫັນນະຄອນສັກສິດ ຄືນະຄອນເຢຣູຊາເລັມໃໝ່ ກຳລັງລົງມາຈາກສະຫວັນ ແລະ ຈາກພະເຈົ້າ. ນະຄອນນີ້ໄດ້ຈັດຕຽມພ້ອມແລ້ວ ເໝືອນເຈົ້າສາວແຕ່ງຕົວໄວ້ເພື່ອພົບເຈົ້າບ່າວຂອງຕົນ. ຂ້າພະເຈົ້າໄດ້ຍິນສຽງດັງອອກມາຈາກພະລາຊະບັນລັງ ແລະ ກ່າວວ່າ, ເບິ່ງແມ, ທີ່ສະຖິດຂອງພະເຈົ້າກໍຢູ່ກັບມະນຸດແລ້ວ. ພະອົງຈະສະຖິດຢູ່ກັບພວກເຂົາ ແລະ ພວກເຂົາກໍຈະໄດ້ເປັນໄພ່ພົນຂອງພະອົງ. ພະເຈົ້າເອງຈະສະຖິດຢູ່ກັບພວກເຂົາ ແລະ ຈະຊົງເປັນພະເຈົ້າຂອງພວກເຂົາ. ພະເຈົ້າຈະຊົງເຊັດນ້ຳຕາທຸກຢົດຈາກຕາຂອງພວກເຂົາ. ຄວາມຕາຍຈະບໍ່ມີອີກຕໍ່ໄປ, ຄວາມໂສກເສົ້າ, ການຮ້ອງໄຫ້ ແລະ ຄວາມເຈັບປວດຈະບໍ່ມີອີກຕໍ່ໄປ, ເພາະວ່າສິ່ງທີ່ມີຢູ່ໃນຄາວກ່ອນນັ້ນກໍໄດ້ຜ່ານພົ້ນໄປແລ້ວ. ພະອົງຜູ້ຊົງປະທັບເທິງພະລາຊະບັນລັງໄດ້ຊົງກ່າວວ່າ, ເບິ່ງແມ, ເຮົາໄດ້ສ້າງທຸກສິ່ງທັງປວງຂຶ້ນໃໝ່. ແລະ ພະອົງຊົງກ່າວອີກວ່າ, ຈົ່ງຂຽນໄວ້, ເພາະວ່າຖ້ອຍຄຳເຫຼົ່ານີ້ແມ່ນສັດຊື່ ແລະ ທ່ຽງແທ້. ພະອົງຊົງກ່າວກັບຂ້າພະເຈົ້າວ່າ, ສຳເລັດແລ້ວ! ເຮົານີ້ຄືອາລາຟາ ແລະ ໂອເມກາ, ເປັນເບື້ອງຕົ້ນ ແລະ ເປັນເບື້ອງປາຍ. ຜູ້ໃດທີ່ຫິວນ້ຳ, ເຮົາຈະໃຫ້ຜູ້ນັ້ນດື່ມນ້ຳຈາກບໍ່ນ້ຳພຸແຫ່ງຊີວິດ ໂດຍບໍ່ຕ້ອງເສຍຄ່າ. ຜູ້ທີ່ໄດ້ໄຊຊະນະ, ຜູ້ນັ້ນຈະໄດ້ຮັບສິ່ງເຫຼົ່ານີ້ເປັນມໍລະດົກ, ຄືເຮົາຈະເປັນພະເຈົ້າຂອງພວກເຂົາ ແລະ ພວກເຂົາຈະເປັນບຸດຂອງເຮົາ. ສ່ວນຄົນຂີ້ຢ້ານ, ຄົນທໍລະຍົດ, ຄົນປະພຶດໃນສິ່ງທີ່ໜ້າກຽດໜ້າຊັງ, ຜູ້ຂ້າຄົນ, ຄົນປະພຶດສິນທຳທາງເພດ, ຄົນໃຊ້ເວດມົນຄາຖາ, ຄົນຂັບໄຫວ້ຮູບເຄົາລົບ ແລະ ຄົນຂີ້ຕົວະທຸກຄົນນັ້ນ, ມໍລະດົກຂອງຄົນເຫຼົ່ານັ້ນແມ່ນບຶງໄຟທີ່ໄໝ້ຢູ່ປົນກັບມາດ, ເຊິ່ງເປັນຄວາມຕາຍຄັ້ງທີສອງ. ເບິ່ງແມ, ເຮົາຈະມາໃນໄວໆນີ້, ເຮົາຈະເອົາບຳເໜັດຂອງເຮົາມານຳ ເພື່ອຕອບແທນຕາມການປະຕິບັດຂອງແຕ່ລະຄົນ. ເຮົາຄືອາລາຟາ ແລະ ໂອເມກາ, ເປັນຜູ້ກົກ ແລະ ເປັນຜູ້ສຸດທ້າຍ, ເປັນເບື້ອງຕົ້ນ ແລະ ເປັນເບື້ອງປາຍ. ຄວາມສຸກເປັນຂອງຜູ້ທີ່ຊຳລະລ້າງເສື້ອຜ້າຂອງຕົນໃຫ້ສະອາດ, ເພື່ອພວກເຂົາຈະມີສິດຢ່າງຖືກຕ້ອງເຂົ້າໄປເຖິງຕົ້ນໄມ້ແຫ່ງຊີວິດ ແລະ ເຂົ້າໄປໃນນະຄອນນັ້ນຜ່ານທາງປະຕູ. ສ່ວນຝູງໝາກັບຄົນໃຊ້ເວດມົນຄາຖາ, ຄົນລ່ວງຜິດສິນທຳທາງເພດ, ຄົນຄາດຕະກອນ, ຄົນຂັບໄຫວ້ຮູບເຄົາລົບ ແລະ ຄົນຂີ້ຕົວະຈະຢູ່ພາຍນອກ. ຝ່າຍເຮົາຄືເຢຊູ. ເຮົາໄດ້ໃຊ້ເທວະດາຂອງເຮົາໄດ້ເປັນພະຍານ ເພື່ອສຳແດງເຫດການເຫຼົ່ານີ້ແກ່ພວກເຈົ້າ. ສຳລັບຄຣິສຕະຈັກທັງຫຼາຍ, ເຮົານີ້ເປັນຮາກເຫງົ້າ ແລະ ໜໍ່ເຊື້ອຂອງດາວິດ, ເປັນດາວເພັກດວງໃສຮຸ່ງເຮືອງ. ຝ່າຍພະວິນຍານ ແລະ ເຈົ້າສາວຊົງກ່າວວ່າ, ເຊີນມາ. ໃຫ້ເຮົາໄດ້ຍິນນັ້ນກ່າວວ່າ, ເຊີນມາ. ໃຫ້ຜູ້ຫິວນ້ຳເຂົ້າມາ, ຜູ້ໃດມີໃຈປາດຖະໜາ ກໍໃຫ້ຜູ້ນັ້ນມາຮັບນ້ຳສຳລັບຊີວິດໂດຍບໍ່ຕ້ອງເສຍຄ່າ. ຝ່າຍຂ້າພະເຈົ້າຂໍເຕືອນທຸກຄົນຜູ້ທີ່ໄດ້ຍິນຄຳທຳນາຍທັງຫຼາຍໃນໜັງສືມ້ວນນີ້ວ່າ, ຖ້າຜູ້ໃດຈະ ເພີ່ມເຕີມຂໍ້ຄວາມໃດໆໃສ່ໃນໜັງສືມ້ວນນີ້, ພະເຈົ້າຈະເອົາໄພພິບັດທີ່ຂຽນໄວ້ໃນໜັງສືມ້ວນນີ້ເພີ່ມຕື່ມໃຫ້ແກ່ຜູ້ນັ້ນ. ຖ້າຜູ້ໃດຕັດຂໍ້ຄວາມໃດໜຶ່ງອອກຈາກຄຳທຳນວາຍໃນໜັງສືມ້ວນນີ້, ພະເຈົ້າຈະຊົງຕັດສ່ວນແບ່ງຂອງຜູ້ນັ້ນອອກຈາກຕົ້ນໄມ້ແຫ່ງຊີວິດ ແລະ ແຫ່ງນະຄອນສັກສິດ, ຊຶ່ງໄດ້ຂຽນໄວ້ໃນໜັງສືມ້ວນນີ້. ພະອົງຊົງເປັນພະຍານເຖິງເຫດການເຫຼົ່ານີ້, ຊົງກ່າວວ່າ, ແນ່ນອນ, ເຮົາຈະມາໄວໆນີ້. ອາແມນ, ພະເຢຊູເຈົ້າ, ເຊີນສະເດັດມາເຖີດ. ຂໍໃຫ້ພະຄຸນຂອງອົງພະເຢຊູເຈົ້າຊົງສະຖິດຢູ່ນຳໄພ່ພົນຂອງພະເຈົ້າທຸກຄົນເຖີດ. ເອແມນ.